ສະບາຍດີເນາະ, ມື້ນີ້ເຮົາກໍຈະມາແນະນຳການຮຽນພາສາຈີນດ້ວຍຕົນເອງເນາະ ໂດຍໃຊ້ແອັບພລິເຄຊັນເນາະ, ຊື່ແອັບກໍ Hello China ເນາະ. ເຂົ້າມາມັນກໍຈະເປັນໜ້າຕາແບບນີ້ເນາະ. ອັນນີ້ມັນເລີ່ມຮຽນໄດ້ໄລຍະໜຶ່ງແລ້ວ, ມັນຈະມີຢູ່ເປັນຖານເປັນຖານໄປ. ເລີ່ມຕົ້ນເນາະ ມັນກໍຊິສອນອ່ານອອກສຽງເນາະ, ແລ້ວກໍຕໍ່ເຮົາຜ່ານຕົວອ່ານອອກສຽງ ເຮົາກໍຈະມີພື້ນຖານໜຶ່ງ ແລ້ວກໍຕໍ່ໄປພື້ນຖານສອງ ແລ້ວກໍຮຽນກ່ຽວກັບຄອບຄົວ, ສັດ ແລ້ວກໍອາຫານ ແລ້ວກໍຈະມີຄຳຖາມແບບຖາມຕອບ ແລ້ວກໍຮຽນກ່ຽວກັບຕົວເລກ, ມັນກໍຈະເປັນຂັ້ນຕອນຂັ້ນຕອນໄປເນາະ. ປະມານ 3 ເດືອນ ຮຽນໝົດນີ້ກໍຖືວ່າສາມາດເວົ້າພາສາຈີນໄດ້. ເຮົາມາເບິ່ງໜ້າຕາແບບຂັ້ນຕອນໜຶ່ງເນາະ ການອອກສຽງເນາະ, ມັນກໍຈະມີການແນະນຳເນາະ ພິນອິນ ເລີ່ມຈາກອີ່ຫຍັງ ເລີ່ມຈາກອີ່ຫຍັງຄືພິນອິນ ຄຳວ່າພິນອິນແມ່ນຫຍັງເນາະ? ພິນອິນແມ່ນຕົວອ່ານເປັນພາສາຈີນ ໂດຍໃຊ້ອັກສອນລາຕິນ ຫຼື ເປັນພາສາອັງກິດ. ອັກສອນຈີນ ແລະ ຕົວອ່ານພິນອິນ ຄຳວ່າ ປາ ນີ້ແມ່ນພິນອິນ ຕົວທາງເທິງນີ້ເນາະ ແລະ ຕົວທາງລຸ່ມຈະເປັນອັກສອນຈີນ. ໃນໜຶ່ງຕົວຂອງອັກສອນຈີນຈະມີຕົວອ່ານພິນອິນເປັນສຽງຂອງຕົວມັນເອງ. ຕົວຢ່າງນີ້ ປ້າ ປ້າ ສຽງຍາວເນາະ ແລະ ອັນນີ້ຈະເປັນສະຫຼະມັນ. ພາສາຈີນຈະມີສະຫຼະສ່ຳນີ້ແຫຼະ ອາ ໂອ ອື ອື ອີ ອູ ອິວ ໄລ່ລຽງໄປເນາະ. ແລ້ວກໍຈະມີພະຍັນຊະນະຂອງມັນມີ 23 ໂຕ. ແລ້ວກໍຖືວ່າເຮົາຈົບແລ້ວຂັ້ນຕອນໜຶ່ງ ແລ້ວກໍມາຕໍ່ສະຫຼະ ປາ ຕົວນີ້ຈະແມ່ນສະຫຼະປະສົມກັບພະຍັນຊະນະໃຫ້ເຮົາຮຽນອ່ານເນາະ ຮຽນອ່ານໄປແລ້ວກໍ ແລ້ວກໍຈະໃຫ້ເຮົາເລືອກເປັນຂັ້ນເປັນຂັ້ນ ເຫັນໄດ້ເຊັ່ນໜຶ່ງເນາະ ຕົວຢ່າງ ເຮົາຟັງສຽງລື ຕົວນີ້ຄື ປາຍ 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 ຕົວນີ້ ກຶ່ງ ກຶ່ງ ຕົວໃດກຶ່ງ ຕົວທີໜຶ່ງ ເມົາ ເມົາ ເມື່ອເຮົາອ່ານມັນ ສະຫຼະມັນໄດ້ ເຮົາຈະຮູ້ວ່າເມົາແມ່ນຕົວໃດ ໃສ່ຕົວນີ້ ໂທ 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 ຕົວນີ້ ຟູ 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 ຕົວນີ້ຕິ ຜິດ ຢ້ຳ ຕາງ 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 ເອີ ເອີ ເພ ເພ ຂໍ້ຄວາມເຂົ້າມາລົບກວນເນາະ ຮຸງ ເຮົາກໍຈະໄດ້ໄປເຊັດທິງ ມັນຈະມີໃນຂັ້ນຕອນ ການອອກສຽງມັນກໍຈະມີສາມສີ່ຂັ້ນຕອນເຂົ້າໄປໃນ ຕົວຢ່າງພື້ນຖານໜຶ່ງ ມັນກໍຈະມີ ພື້ນຖານໜຶ່ງ ມັນກໍຈະມີບົດຮຽນທີໜຶ່ງເຖິງບົດທີສີ່ເນາະ ບົດທີສອງ ບົດທີສາມ ບົດທີສີ່. ມື້ນີ້ກໍຂໍຈົບສ່ຳນີ້ກ່ອນ.